ອັນນີ້ແມ່ນໝາກມ່ວງຈາກສວນເຮົາເອງເນາະ ໝາກມ່ວງກົກໜຶ່ງ ຫອມຫວານ ລົດຊາດດີ ສຸກຄາກົກເລີຍ. ເຂົ້າໜຽວໝາກມ່ວງ ນີ້ເຂົ້າໜຽວ ນີ້ໝາກມ່ວງ ນີ້ກັບເຂົ້າຈ້ຳໃສ່. ແຊບຫຼາຍ. ເອົາ ໄປໃຊ້ບ່ອນເກົ່າ ຢູ່ໃຊ້ບ່ອນເກົ່າ. ນີ້ເນາະ ໝາກມ່ວງສຸກຄາກົກ ເກັບມາໃໝ່ໆເນາະ ເຂົ້າໜຽວໝາກມ່ວງ ມີຕົ້ນດຽວເພື່ອນ. ຫວານ. ແຊບຫຼາຍ ຫວານຫອມ. ຊ່ວງໂຄວິດ ບໍ່ໄດ້ຫາຂອງກິນ ມີຂອງກິນ. ໄທອັນນີ້ ໝາກມ່ວງສວນ ພໍໄດ້ແກ່ ພີ່ນ້ອງເອີຍ. ໂອ້ ຫອມອີ່ຫຼີ. ຫາກິນຍາກເດ້ ແຕ່ແຊບນະ. ຊີມແດ່. ໂອ້ ປະກອບອົດບໍ່ໄດ້. ມາເດີພີ່ນ້ອງເດີ ກິນນຳກັນ. ຊີມກ່ອນ. ເຮັດແບບນີ້ເດີພີ່ນ້ອງເດີ ລອງເບິ່ງເດີ. ບໍ່ຕ້ອງປາໃຫ້ສຸກແຮງ ຄາກົກ ສ່ຳໜຶ່ງ ປິດມາໂລດ. ເອົາມາປາມື້ໜຶ່ງ ພໍດີງາມ. ອຸປະຖຳໂດຍ ຂ້າງຫ້ອງເນາະ ເພິ່ນມາຂໍກິນໝາກມ່ວງນຳ ເພິ່ນຂ້າງຫ້ອງ ແມ່ໃຫຍ່ຂ້າງຫ້ອງ ຂ້າງຫ້ອງເນາະ ມາຂໍກິນນຳເພິ່ນວ່າ ມັນແຊບ ກໍບໍ່ໄດ້ເອົາມາຫຼາຍ ກໍເລີຍບໍ່ໄດ້ແບ່ງໃຫ້ເພິ່ນ ເພິ່ນມາກິນນຳກັນ ກໍລ້ຽງລູກຢູ່ເຮືອນ ນີ້ເນາະ. ແມ່ອອກກ່ອນ. ເຂົ້າໜຽວອຸ່ນໆ. ນີ້ ອຸ້ຍ ອ້າປາກເດີ ອຸ້ຍ. ສຳລັບຄລິບນີ້ແມ່ນຂໍລາໄປກ່ອນໃນຄລິບນີ້ເນາະ. ຄຳດຽວໂຕໆ ແຊບໆ.